ທັກທາຍສະບາຍດີພີ່ນ້ອງ ຕອນເຊົ້າພີ່ນ້ອງ. ລອຍໂອກາດຖ່າຍຄລິບກ່ອນເດີ ດຽວນີ້ເດີ. ມີຫຍັງເບິ່ງຫຍັງຊົມກໍອົດເບິ່ງອົດຊົມກ່ອນໄປພີ່ນ້ອງ ເພາະວ່າຕອນເຊົ້າ ທຸກໆເຊົ້າຈະຕ້ອງໄດ້ຖ່າຍຄລິບທຸກມື້. ບາດນີ້ຄລິບຫຍັງກໍບໍ່ຮູ້ພີ່ນ້ອງ. ທາງວັດເຂົາໄວ້ 6 ໂມງຍັງບໍ່ເຊົ້າ ຍັງບໍ່ແຈ້ງດຽວນີ້ນະພີ່ນ້ອງ. ດຽວນີ້ 6 ໂມງເຄິ່ງແລ້ວ ມັນໜາວ. ຊ່າງຂີ້ເມົາ ຖຽງກັນວານນີ້. ຊ່າງກໍຊ່າງຄົນຕົວເອງຂີ້ເມົາ. ມາເບິ່ງບ່າວຈ່ອຍພີ້ແຫຼະ ໜາວເຢັນພີ່ນ້ອງ. ຈົນໄດ້ເຂົາກໍຂຶ້ນອາຍແລ້ວ ເນື້ອຄ້າງບັກເຫິງຈັ່ງໄດ້ມາ. 4-5 ເດືອນແລ້ວພີ່ນ້ອງ ເງິນຍັງບໍ່ເຂົ້າເລີຍ ເພາະວ່າບໍ່ໄດ້ຄ່ອຍອັບຄລິບເລີຍ ຂາດລາຍໄດ້ໄປອີກຊ່ອງທາງໜຶ່ງພີ່ນ້ອງ. ຊິບຸກບືນໃຫ້ມັນໄດ້ເດືອນນີ້. ຝາກເບິ່ງ ຝາກຊົມ ຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ເປັນຈັ່ງໃດເຮີ້ຍ ຢູ່ໃກ້ໄຟມັນອຸ່ນເນາະ. ສະພໍດອກເຈົ້າຈັ່ງບໍ່ນຸ່ງຮອດເສື້ອແຂນຍາວ ມັນນີ້ມັນລະອຸ່ນ. ຢູ່ເຮືອນນະເຂົາເປີດເພງ ມານີ້ແຫຼະ ມີແຕ່ສຽງໝູກໍຢ່າມັນ. ມັນຄືນານໄມ້ແທ້ຈ້ອຍ ຕໍແກ່ນ. ເຈົ້າຖົມອີກມື້ ເຈົ້າຫັກເບິ່ງດູນີ້ ຫັກແລ້ວ ໝົດມື້ເອົາຂີ້ແກບມາຖົມໄວ້ ມາແລ້ວກໍຊິມາເບິ່ງ ມາແຕ່ໂຮງຮຽນແລ້ວກໍຊິມາເບິ່ງ. ພັນຫຍັງ ພັນໄມ້ເດ້ ຕຽມອີກກອງໜຶ່ງ ລົງໄປແກ່ມາ. ປ້າ ຖ່ານບໍ່ເຮີ້ຍ ສອງສອບຫັ້ນນະ. ເກັບແຕ່ກ້ອນໃຫຍ່ ຍັງບໍ່ໄດ້ເກັບກ້ອນໝຸ່ນ. ບັດນີ້ກໍເກືອເປັດເກືອໄກ່ພີ່ນ້ອງ ຊິໄດ້ມາຖ່າຍບ່າວຈ່ອຍຄູ່ມື້ແລ້ວບັດນີ້ນະ. ບໍ່ໄດ້ເລີຍ ລາຍໄດ້ຂາດໄປເຫິງແຫຼະ. ຕົວເອງໄປສອນກໍເງິນເດືອນຍັງບໍ່ໄດ້ ຍັງບໍ່ມີລາຍໄດ້ ພັນລາຍໄດ້ທາງນີ້ພັດຫຼຸດລົງ ຫຼຸດລົງພີ່ນ້ອງ. ຊິບໍ່ມີເງິນໃສ່ນ້ຳມັນລົດໄປແຫຼະ. ບໍ່ໄດ້ ບໍ່ໄດ້ ທຸ່ມເທໃສ່ກັບໂຕບໍ່ໄດ້ເງິນ ບັດປະພັດລະລອຍໂຕບໍ່ໄດ້ເງິນ. ຈັກຊິເຮັດແນວໃດພີ່ນ້ອງເອີຍ ໄດ້ຢ່າງເສຍຢ່າງ ໄດ້ທາງນັ້ນພັດເສຍທາງນີ້ ໄດ້ທາງນີ້ພັດເສຍທາງນັ້ນ. ປ້າ ໂຕເປັດໄກ່ພີ່ນ້ອງ ເບິ່ງ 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 ວິຖີຊີວິດບ້ານນອກ ຜູ້ຍາດກັນອອກ ເຈົ້າກໍເປີດກວ້າງໆດີກວ່າ. ຂອງເຮົາເບິດເດີພີ່ນ້ອງເດີ ໄກ່ນະຂອງເຮົາເບິດເວີຍ ຂອງບັກໄກ່ຈັກໂຕ ກັບໄກ່ແມ່ແຮ່ໂຕໜຶ່ງເບາະ. ກະຫັ້ນໄກ່ຂອງເຂົາສອງໂຕ ສາມໂຕໄກ່ເຂົານະ ໄກ່ເຂົາສາມໂຕ ໄກ່ເຮົາສອງ ສີ່ ໄກ່ເຮົາຫ້າໂຕ. ໄກ່ໂຕລາຍນະ ກະໄກ່ເຮົາບໍ່ນະ? ໄກ່ຂາວນະ ເດ້ໆນະ ລາຍນະ ໄກ່ຂາວນະ. ຫັ້ນແຫຼະ ຍັງວ່າໄກ່ເຮົາ ໄກ່ເຂົາສາມ ໄກ່ເຮົາກະສອງ ສີ່ ຫ້າໂຕ ສີ່ ຫ້າໂຕເດ້ ໄກ່ມົນສາມ. ໄກ່ດຳນະລູກແມ່ມົນນະນະເຮີ້ຍ. ເອີ ເພາະວ່າຕົວເອງບໍ່ໄດ້ມາໃກ້ມາທັດ ບໍ່ໄດ້ຮູ້ຮອດໄກ່ຕົວເອງ. ເອົານ້ຳໜອງຄອກໝູນີ້ແຫຼະຂຶ້ນມາເກືອພີ່ນ້ອງ. ໄຄແນ່ເອົາມາພີ້ນະ ມີແຮງ ບໍ່ໄດ້ວົນເຮືອນວົນຊານ. ຜູ້ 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 ບໍ່ ວຽກຂອງບ່າວຈ່ອຍຄ່ຳມາກໍແບບຊີ້ແຫຼະ ຍາກ ມັນຊິຍາກຍາມຝົນພີ່ນ້ອງ. ຍາກໃນຍາມຝົນ ຝົນຕົກມັນຊິປຽກເປື້ອນ ມັນຊິມາເກືອ ເກືອຊິເກືອຢູ່ໃນພຸ້ນ ແລ້ວກໍມັນຊິເປື້ອນຄອກມັນ ຖ້າເບິ່ງເດີ. ນີ້ຄອກນີ້ກໍຢາກມຸງ ນີ້ກໍຢາກມຸງຕໍ່ ນີ້ກໍບໍ່ມີເງິນຊື້ສັງກະສີ ຕິດໜີ້ຄ່າແຍງເຂົາອັນ 1,300 ບາດ ເຂົາກໍມາເອົາແລ້ວເທື່ອໜຶ່ງ ກໍໄດ້ໃຫ້ເຂົາແຕ່ 300 ບາດ ຍັງຕັ້ງ 1,100 ພຸ້ນພີ່ນ້ອງ. ບໍ່ໄດ້ມີອັນເວລາມາບັນຍາຍໃຫ້ຟັງພີ່ນ້ອງເອີຍ. ຄວາມຈິງນະ ໂອ້ຍ ຕິດໜີ້ຫຼາຍ ໜີ້ຄ່າລົດໄຖນ້ອງກໍຍັງບໍ່ໄດ້ວິດ ລາຍເຂົ້າໜ້ອຍກວ່າລາຍຮັບພີ່ນ້ອງ ມັນກໍເລີຍແບບ ບໍ່ແມ່ນຊິວ່າ ໂອ້ຍ ອັນໄດ້ດີແຫຼະ ລືມອັນຢູທູບ ບໍ່ແມ່ນໄດ້ດີໄດ໋ພີ່ນ້ອງ. ຄືເຮົາເວົ້າວ່າຈັກຊິເອົາໂຕໃດດີ. ຄັນຊິເອົາໂຕນີ້ກະເພື່ອໂຕນັ້ນມັນໄດ້ດີຂຶ້ນອະນາຄົດເນາະ ລາງເທື່ອໄດ້ເປັນພະນັກງານລັດຖະກອກລັດຖະກອນກະມີ. ໂຕນັ້ນມັນກະມີຫວັງ ແຕ່ບໍ່ທັນໄດ້ມີເງິນພີ່ນ້ອງ ມີຫວັງແຕ່ບໍ່ທັນໄດ້ເງິນ. ຄ່ານ້ຳມັນໄປນີ້ກະພໍແຮງແລ້ວນີ້ນະ. ມາເບິ່ງໂຕນີ້ ປົກກະຕິໂຕນີ້ບໍ່ໄດ້ໄປໂຮງຮຽນປະມານ 2 ເດືອນ ຊ້າສຸດລະ 3 ເດືອນລະໄດ້. ໂຕນີ້ເຍີ້ນໄປເດືອນທີ 4 ແລ້ວ ໂຕນີ້ນະ ຊ່ອງນີ້ ອັນຕະລາຍແຮງເລີຍພີ່ນ້ອງ. ໄກ່ເຮີ້ຍ ຈະເອົາແປກັບໂຕນີ້ນະ ໄກ່ເຂົ້າໄປຄອກໂຕນີ້ລະໄກ່ເຈາະ. ເຈາະຫຍັງ ຂ້ອຍນີ້ເຫັນພໍແຮງ ຂ້ອຍນີ້ຍ້າຍ. ນີ້ເຈົ້າປາໃນນີ້ນະ ເຂົາໄກ່ນະມັນເຈາະ ຂ້ອຍນີ້ເຫັນ ຂ້ອຍນີ້ຍ້າຍໃຫ້ ຫົວຫ່ານ ຫ່ານພີ່ນ້ອງເອີຍ ສະອອນຫ່ານ ງາມໆ ເຮົາໂລດແຍງໆ. ເປັດນະກໍຄືນານໃຫຍ່ແທ້. ວິຖີຊີວິດບ້ານນອກຄອກນາພີ່ນ້ອງ ແບບຊີ້ແຫຼະ ເປັດໄກ່ ເກືອເປັດເກືອໄກ່ ບໍ່ພໍໄດ້ຂາຍພີ່ນ້ອງ ບໍ່ໄດ້ຂາຍ ມີແຕ່ເຫະ. ຫ່ານຄືບໍ່ໄປກິນນຳເຂົາຊະເຮີ້ຍ ຫ່ານນະຄືບໍ່ໄປກິນ? ໄປກິນໃສ? ກິນຮຳນະ ເຈົ້າບໍ່ໄດ້ເກືອມັນບໍ? ເອົາໃຫ້ມັນຕ່າງຫາກນະ ກວ່າກະບາບແຕ່ມັນດຸ ພີ້ ເອົາມາໃຫ້ມັນໄດ້ເບື້ອງພີ້ ມັນບໍ່ໄດ້ມາກິນນະ. ອີພໍ່ເກືອມັນກໍໄປກິນຢູ່ບໍ? ບໍ່ໄດ້ຄ້ຳໄດ້ຂາຍພີ່ນ້ອງ ຍາມບໍ່ມີແລ້ວກໍເອົາເມືອຄົວກິນ ຍາມໝູ່ຄູ່ອ້າຍເອື້ອຍນ້ອງມາຢາມ ແລ້ວກໍພໍບໍ່ໄດ້ຊື້ຂອງກິນ ແລ້ວກໍເອົາເປັດເມືອຄົວ. ຕອນນີ້ກິນບໍ່ໄດ້ ຕອນນີ້ເພາະວ່າມັນໄຂ່ ບໍ່ຮູ້ວ່າໂຕໃດໄຂ່ ຊິບໍ່ຮູ້ວ່າໂຕໃດໄຂ່ເລີຍເປັດນະ ກໍເລີຍວ່າກິນບໍ່ໄດ້ຕອນນີ້ ໃຫ້ມັນເບາະອີ່ຫຍັງເບິ່ງກ່ອນ ວ່າໂຕໃດໄຂ່ໂຕໃດບໍ່ໄຂ່ເບິ່ງກວ່າພຸ້ນ. ຕອນນີ້ໃຜມາກໍກິນບໍ່ໄດ້ ຍອມ ຢ້ານມັນຖືກໂຕແມ່ໄຂ່ ຈັກໄຂ່ຈັກໂຕບໍ່ຮູ້ເລີຍ. ນີ້ແຫຼະພີ່ນ້ອງ ຄັນບໍ່ເຮັດກະຕັ້ງຕໍ່ຊື້ຖ່ານນະ ກະປາດໂທ້ ເດືອນໜຶ່ງ ເດືອນໜຶ່ງເບິດເປັນຕັ້ງ 6-7 ແສນ ເບິດເດືອນລະ 1000 ບາດ ສຳວ່າສະເພາະຖ່ານດັງນະກະ ອີ່ຫຼີອີ່ຫຼໍໄດ໋ພີ່ນ້ອງ. ບໍ່ໄຫວ ນີ້ກໍບໍ່ໄດ້ຊື້ມາປະມານ 2 ເດືອນ ຮອດບໍ່ເອີຍ 2 ເດືອນ 3 ເດືອນ ເຮົາບໍ່ໄດ້ຊື້ນີ້ ດົນເຕີບແລ້ວເນາະ ເພາະວ່າຄ່ອຍຫາໄມ້ແບບຊີ້ແຫຼະ ຫາໄມ້ມາຖົມຂີ້ແກບ ຂີ້ແກບກໍມີນະເດ້ ກໍຄ່ອຍຫາເພື່ອລົດລາຍຈ່າຍໄປພີ່ນ້ອງ. ຄັນແມ່ນຢູ່ບ້ານນະ ເຮົາບໍ່ມີບ່ອນຖົມບ່ອນເຮັດນະ ແຮງກໍມີແຕ່ຊື້ກັບຊື້ ຄັນຢູ່ບ້ານນະ. ອັນນີ້ໄຄແນ່ພີ່ນ້ອງ ມັນສະຫວາດສະເຫວີຍ ມັນກວ້າງ ມັນຂວາງ ແລ້ວກໍເຮົາກໍໄດ້ມີໂອກາດຊອກຫານຳ ລ້ຽງເປັດລ້ຽງໄກ່ ຄັນຢູ່ບ້ານນີ້ລ້ຽງຫຍັງກໍບໍ່ໄດ້ແຫຼະ ດິນຫອມໆ ນັ້ນເນາະ. ນີ້ໄຄແນ່ໄດ້ລ້ຽງເປັດລ້ຽງໄກ່. ຜູ້ ສຽງໝູຕາຂຽວ ຕັກຫິ້ວນ້ຳຂຶ້ນມາຫົດ ໂຕມັນນັ້ນຖົມແລ້ວນີ້ແຫຼະພີ່ນ້ອງ. ເອົາໄປເອົາມາໂລດ ດັງກະເປືອງໄດ້ຖ່ານອັນນີ້ ໃສ່ເຕັມເຕົາໜຶ້ງເຂົ້າສຸກແລ້ວກະເບິດ ເຮັດກິນໃສ່ໃໝ່. ນັ້ນນີ້ແຫຼະພີ່ນ້ອງ ວິຖີຊີວິດບ້ານນອກຄອກນາ ຢູ່ໄປ ບໍ່ໄດ້ຢູ່ນຳບ້ານນຳເມືອງກະຢູ່ໄປພີ່ນ້ອງ ກະຢູ່ນຳບ້ານນຳເມືອງຄືເກົ່າ ບໍ່ໄດ້ປະບ້ານປະເມືອງ ພຽງແຕ່ອອກມາ ຍ້າຍອອກມາຢູ່ໄກໝູ່ຊື່ໆ ພີ່ນ້ອງ ສະຫວາດສະເຫວີຍ ລ້ຽງເປັດລ້ຽງໄກ່ກວ້າງຂວາງ ຄ່ອຍທຳມາຫາກິນໄປ ຄ່ອຍຊອກຄ່ອຍຫາໄປ ມີຫຍັງເຮັດກະເຮັດ ພໍໄດ້ເບົາຖົງເບົາໄຖ ລາຍໄດ້ເຮົາບໍ່ຫຼາຍພີ່ນ້ອງ. ອີງຕາມເສດຖະກິດຄູ່ມື້ນີ້ກະ ຄັນບໍ່ອີ່ຫຼີອີ່ຫຼໍກະບໍ່ລອດພີ່ນ້ອງ ເຮົາຄູ່ມື້ນີ້ກະຍັງຊິບໍ່ລອດແລ້ວນີ້ນະ ບໍ່ໄຫວພີ່ນ້ອງ ຜົວຫາເງິນຜູ້ດຽວ ເມຍພາດໄປຫາເງິນກະບໍ່ໄດ້ເງິນ ມີແຕ່ຈ່າຍຊ່ອຍ. 39 ກໍຕ້ອງໄດ້ດີ້ນລົນ ປະຢັດອົດອອມ. ປະຢັດກໍບໍ່ເປັນປະຢັດພີ່ນ້ອງເອີຍ, ລູກໄປໂຮງຮຽນກິນຫຼາຍ ກິນຫຼາຍ, ຄັນບໍ່ໃຫ້ພັດຈັກຊິເຮັດແນວໃດ. ມັນໄດ້ສິນໃຈມັນແຫຼະ, ແມ່ພັດຢູ່ຫັ້ນ ພັນສິນຈັ່ງຊີ້ແຫຼະ. ພັນແລ້ວກໍສິນ ແລ້ວກໍເອົາມາກອງ ແລ້ວກໍໄປເອົາຂີ້ເກບມາຖົມ. ໄມ້ນ້ອຍນີ້ ຄັນເຈົ້າບໍ່ຢູ່ແລ້ວຢ່າເຮັດໄດ້ເອີຍ, ໄໝ້ເບິດໄດ໋ນີ້ນະ. ເປັດໄກ່ ເປັດກໍຈັກໂຕດອກ ເຮົາກໍບໍ່ຈັກ. ບໍ່ຈ່ອຍ ເບິ່ງດູຕາກະບາບຫ່ານນະ ມາສ່ອງໃສ່ລູກນະພີ່ນ້ອງ. ຫາກປ່ອຍລູກໄປຫາບໍ່ໄດ້ເດີ, ບໍ່ແມ່ນແນວເພິ່ນພີ່ນ້ອງ, ຕ້ອງປ່ອຍແບບຊີ້ຫ່ານນະ. ປະ ເຮົາກໍຊິຖ່າຍຄລິບພໍໄດ້ລົງເດີພີ່ນ້ອງ. ມີຫຍັງກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈຊົມຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ໃຫ້ແດ່ພີ່ນ້ອງ. ຕອນນີ້ຍັງ 20 ປາຍກວ່າຫຼຽນ ຈັ່ງຊິຮອດເດືອນຊິມານີ້ພີ່ນ້ອງ. ເຮັດແນວໃດກໍເຮັດເດີພີ່ນ້ອງເດີ, ໂຄສະນາເບິ່ງເຂົ້າໄປ ເຫັນໃຈຫັ້ນແຫຼະພີ່ນ້ອງ, ຊິບໍ່ມີເງິນໃສ່ນ້ຳມັນລົດໄປໂຮງຮຽນແຫຼະດຽວນີ້ນະ. ໂອ້ ນັ້ນນີ້ແຫຼະ ຄັນລົງອັນເຮືອໄປທາງນີ້ແຫຼະ ມັນຈັ່ງວ່າຄິດກະຄັກກ່ອນວ່າ ພີ່ນ້ອງເອີຍ ມັນຊິບໍ່ໄຫວແລ້ວ ນ້ຳມັນນະ ທ່ຽວຢູ່ໄຫວຢູ່ໄຫວ ລົດກໍລົດຫ້າງ ພາດເປືອງນ້ຳມັນບາດນີ້. ຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ໄປແລ້ວ ໄປແລ້ວ.